ສູນວັດທະນະທຳຈີນປະຈຳລາວ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫູເປີຍ ສາທາລະນະລັດປະຊາຊົນຈີນ ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ຈັດກິດຈະກຳສະແດງຮູບພາບໃນງານໂຄສະນາການທ່ອງທ່ຽວ ແລະ ວັດທະນະທຳຫູເປີຍ ພາຍໃຕ້ຫົວຂໍ້ ພົບເພື່ອນມິດທີ່ແຂວງຫູເປີຍ, ພົບຄວາມງົດງາມທີ່ແມ່ນ້ຳຢາງຊີກຽງ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສູນວັດທະນະທຳຈີນປະຈຳລາວ. ເຂົ້າຮ່ວມມີທ່ານ ວົງເດືອນ ແກ້ວສຸລິວົງ ຮອງຫົວໜ້າກົມໂຄສະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມພາກສ່ວນທີ່ກ່ຽວຂ້ອງ. ທ່ານ ລໍ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ສອງຊາດລາວ-ຈີນເຊື່ອມໂຍງກັນດ້ວຍພູເຂົາ ແລະ ສາຍນ້ຳ ແລະ ມີສາຍສຳພັນທາງວັດທະນະທຳທີ່ແໜ້ນແຟ້ນ. ມິດຕະພາບອັນຍາວນານຂອງທັງສອງປະເທດ ໄດ້ວາງຮາກຖານທີ່ໝັ້ນຄົງໃຫ້ກັບການຮ່ວມມືໃນຂົງເຂດຕ່າງໆ. ການທ່ອງທ່ຽວເປັນດັ່ງຂົວຕໍ່ທີ່ສຳຄັນໃຫ້ກັບການແລກປ່ຽນທາງດ້ານວັດທະນະທຳ ແລະ ການເຊື່ອມໂຍງຈິດໃຈລະຫວ່າງປະຊາຊົນ, ເຊິ່ງໄດ້ນຳເອົາສະເໜ່ອັນເປັນເອກະລັກພິເສດ ເຊື່ອມໂຍງທິວທັດທຳມະຊາດ, ປະຫວັດສາດ, ວັດທະນະທຳແຂວງຫູເປີຍ. ນອກຈາກຈະໄດ້ພົບກັບຄວາມຍິ່ງໃຫຍ່ຂອງແມ່ນ້ຳຢາງຊີກຽງທີ່ໄຫຼໄປທາງທິດຕາເວັນອອກແລ້ວ, ຍັງຈະພົບກັບຄວາມສະຫງ່າງາມທີ່ຜ່ານການເວລາຂອງພູເຂົາສູງ ແລະ ສາຍນ້ຳ. ຍັງມີພາບສະທ້ອນແປວໄຟແຫ່ງສົງຄາມໃນຍຸກສາມກົກ ແລະ ຄວາມເຕັມໄປດ້ວຍພະລັງແຮງຄວາມມີຊີວິດຊີວາຂອງນະຄອນແຫ່ງຍຸກສະໄໝໃໝ່. ພາບທີ່ໜ້າຕື່ນຕາຕື່ນໃຈເຫຼົ່ານີ້ ບໍ່ພຽງແຕ່ເປັນພາບຂອງພູມສັນຖານທຳມະຊາດ ແລະ ທັດສະນີຍະພາບທາງວັດທະນະທຳເທົ່ານັ້ນ, ແຕ່ຍັງເປັນປ່ອງຢ້ຽມທີ່ຊ່ວຍໃຫ້ເຮົາເບິ່ງເຫັນຫູເປີຍ ແລະ ເຂົ້າໃຈປະເທດຈີນອີກດ້ວຍ. ພວກເຮົາຫວັງຢ່າງຍິ່ງວ່າ ຊ່ວງເວລາທີ່ຖືກບັນທຶກໄວ້ເຫຼົ່ານີ້ ຈະສ້າງແຮງບັນດານໃຈໃຫ້ກັບບັນດາທ່ານໄດ້ດື່ມດ່ຳ ແລະ ສຳຫຼວດປະເທດຈີນສະໄໝໃໝ່ແບບສາມມິຕິດ້ວຍຄວາມຫຼາກຫຼາຍ ແລະ ຢ່າງແທ້ຈິງ. ເຊິ່ງທັງໝົດນັ້ນແມ່ນເພື່ອແນະນຳຊັບພະຍາກອນທີ່ອຸດົມສົມບູນຂອງຈີນ ແລະ ນະໂຍບາຍການເດີນທາງທີ່ສະດວກສະບາຍໃຫ້ກັບໝູ່ເພື່ອນຊາວລາວຢ່າງເປັນລະບົບ, ເປັນບ່ອນອີງສຳຄັນໃຫ້ແກ່ການຮ່ວມມືດ້ານການທ່ອງທ່ຽວແຂວງຫູເປີຍ ທີ່ຕັ້ງຢູ່ພາກກາງຂອງຈີນ, ຢູ່ບໍລິເວນຕອນກາງຂອງແມ່ນ້ຳຢາງຊີກຽງ, ເປັນຈຸດເຊື່ອມຕໍ່ສຳຄັນຂອງໜຶ່ງແລວໜຶ່ງເສັ້ນທາງ ແລະ ເຂດເສດຖະກິດແມ່ນ້ຳຢາງຊີກຽງ. ມີເນື້ອທີ່ທັງໝົດ 185,900 ກິໂລຕາແມັດ, ມີປະຊາກອນທັງໝົດ 58 ລ້ານກວ່າຄົນ. ໂດຍລວມແລ້ວ, ມີມໍລະດົກວັດທະນະທຳນາມະທຳລະດັບປະເທດ 145 ລາຍການ ແລະ ອື່ນໆ.